ຊາດທີ່ເປັນຄົນນີ້ໃຫ້ທຳພຽນຄືນົກເຈົ້າ, ຍາມເມື່ອບິນຟາກຝ້າຍ ສີຂາວແຈ້ງດັ່ງນົກຍາງ. ຄັນວ່າບຸນເຮົາໜ້ອຍ ປາງຫຼັງບໍ່ໝາຍມາກ, ແມ່ນຊິທຸກຍາກໄຮ້ ບຸນໜ້ອຍໃຫ້ເຕີມເອົາ. ທານເທື່ອລະເລັກເທື່ອລະໜ້ອຍ ບຸນນັ້ນຫາກຊິເຕັມເດີໂຍມເດີ. ອະພິວັນທະນານ້ອມ ພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງ ເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມ ພະທຳສ່ອງຜ່ອງໃສ ເລີດວິໄລງາມງົດ ດັ່ງແສງສຸລິເຍດແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ເຂົ້າມາກົ້ມກາບການ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ອັນເປັນທຸງໄຊໃນບໍວອນພະພຸດທະສາສະໜາ. ຂໍນ້ອມຖວາຍຄວາມເຄົາລົບພະເຖລານຸເຖລະ. ຂໍສະແດງຄວາມຮັກແພງມາຍັງໝ່ອມຈົວສາມະເນນ ຕະຫຼອດເຖິງພໍ່ຂາວແມ່ຂາວ. ຂໍຈະເລີນພອນມາຍັງອອກຕົນຍາດໂຍມຊາວພຸດທະສາສະນິກະຊົນທັງຫຼາຍ ຜູ້ທີ່ສົນໃຈໃນການສ້າງຄຸນງາມຄວາມດີ ແລະ ສົນໃຈໃນການຟັງທຳ. ມື້ນີ້ຄູບາກໍຈະໄດ້ມາເວົ້າທຳມະໃນຫົວຂໍ້ ຫຼັກຂອງການທຳບຸນໃນທາງພະພຸດທະສາສະໜາ. ການທຳບຸນໃນທາງພະພຸດທະສາສະໜາແມ່ນມີຫຼາຍທາງ ກໍຄືບຸນກິລິຍາວັດຖຸ 10 ມີຢູ່ 10 ທາງອອກຕົນຍາດໂຍມ. ແຕ່ອົງພະສຳມາສຳພຸດທະເຈົ້າຂອງເຮົາຕັດໄວ້ບຸນໃຫຍ່ໆມີຢູ່ສາມທາງ ຄື ໜຶ່ງ ບຸນສຳເລັດເກີດຈາກການໃຫ້ທານ, ສອງ ບຸນສຳເລັດເກີດຈາກການຮັກສາສິນ, ສາມ ບຸນສຳເລັດເກີດຈາກການຈະເລີນເມດຕາພາວະນາ. ຂໍ້ທີໜຶ່ງ ບຸນສຳເລັດເກີດຈາກການໃຫ້ທານ. ທານໝາຍເຖິງການໃຫ້, ການເສຍສະຫຼະ, ການແບ່ງປັນ, ເອື້ອເຜື່ອແຜ່, ຊ່ວຍເຫຼືອເກື້ອກູນຕໍ່ເພື່ອນມະນຸດດ້ວຍກັນ. ເປັນຕົ້ນ ທານໃຫ້ແກ່ພະສົງອົງຄະເຈົ້າ ຜູ້ເປັນເນື້ອນາບຸນ, ເປັນໜໍ່ແໜງຂອງພະພຸດທະສາສະໜາ ຫຼື ທານໃຫ້ກັບຄົນທຸກຍາກ, ທານໃຫ້ກັບຄົນພິການທີ່ບໍ່ສາມາດຊ່ວຍເຫຼືອຕົນເອງໄດ້, ທານໃຫ້ກັບສັດເດຍລະສານ, ເຫຼົ່ານີ້ກໍເປັນອານິສົງຜົນບຸນຄືກັນເບິດອອກຕົນຍາດໂຍມ. ທ່ານໃດມັກໃຫ້ທານ, ຄົນນັ້ນເກີດຊາດໃດກໍຈະສົມບູນໄປດ້ວຍໂພຄະຊັບສົມບັດ. ຂໍ້ທີສອງ ບຸນສຳເລັດເກີດຈາກການຮັກສາສິນ, ກໍຄືຮັກສາສິນຫ້າຂອງເຮົາໃຫ້ຂາວສະອາດບໍລິສຸດຜຸດຜ່ອງ, ບໍ່ໃຫ້ດ່າງ, ບໍ່ໃຫ້ພ້ອຍ, ບໍ່ໃຫ້ເສົ້າ, ບໍ່ໃຫ້ໝອງ, ບໍ່ໃຫ້ມີມົນທິນ. ສິນຂອງພໍ່ອອກແມ່ອອກກະຊິມີຢູ່ຫ້າຂໍ້. ສິນຂໍ້ທີໜຶ່ງ ເວັ້ນຈາກການຂ້າສັດ, ສິນຂໍ້ທີສອງ ເວັ້ນຈາກການລັກຊັບ, ສິນຂໍ້ທີສາມ ເວັ້ນຈາກການນອກໃຈຜົວນອກໃຈເມຍ ຫຼື ນອກໃຈຄູ່ຮັກ, ສິນຂໍ້ທີສີ່ ເວັ້ນຈາກການເວົ້າຕົວະ, ສິນຂໍ້ທີຫ້າ ເວັ້ນຈາກການດື່ມສິ່ງຂອງທີ່ມຶນເມົາ. ຖ້າທ່ານໃດປະຕິບັດໄດ້ເບິດຫ້າຂໍ້ ກໍຈະເປັນອານິສົງຜົນບຸນ ນຳໄປສູ່ຄວາມສະຫງົບສຸກຮົ່ມເຢັນອອກຕົນຍາດໂຍມ. ຂໍ້ທີສາມ ບຸນສຳເລັດເກີດຈາກການຈະເລີນເມດຕາພາວະນາ. ຖ້າທ່ານໃດເຮັດໄດ້ ຈະໄດ້ທັງບຸນ ແລະ ໄດ້ທັງກຸສົນ. ເພາະການຈະເລີນເມດຕາພາວະນາແມ່ນການພັດທະນາຈິດໃຈຂອງຄົນເຮົາໃຫ້ສູງຂຶ້ນ, ເປັນຕົ້ນ ການໄຫວ້ພະສູດມົນ, ການນັ່ງສະມາທິ, ການຟັງທຳມະເທດສະໜາ, ການແຜ່ເມດຕາໃຫ້ສັບພະສັດເຫຼົ່ານີ້ເປັນຕົ້ນ. ຖ້າທ່ານໃດໝັ່ນພາວະນາຈະເລີນອານາປານະສະຕິ ກໍຈະເປັນຜູ້ມີສະຕິປັນຍາດີ. ແຕ່ສິ່ງສຳຄັນອອກຕົນຍາດໂຍມ, ສິນເປັນໂຕຮອງຮັບບຸນ, ສິນເປັນໂຕຮັກສາບຸນ. ດັ່ງໃນຕອນທ້າຍທີ່ຄູບາອາຈານເພິ່ນໄດ້ກ່າວຄຳມ່ວນສິນວ່າ ສິເລນະສຸຄະຕິຍັນຕິ ແປເປັນຄວາມລາວວ່າ ຜູ້ທີ່ຈະໄປສູ່ສຸຄະຕິໄດ້ກໍເພາະສິນ. ສິເລນະໂພຄະສຳປະທາ ຜູ້ທີ່ຈະມີໂພຄະຊັບສົມບັດໄດ້ກໍເພາະສິນ. ສິເລນະນິບພູຕິງຍັນຕິ ຕັດສະມາສິລັງວິສຸທາເຍ ຜູ້ທີ່ຈະໄປສູ່ພະນິບພານໄດ້ກໍເພາະສິນ. ເທດສະໜາມາຮອດນີ້ກໍສົມຄວນແກ່ເວລາ, ທ້າຍສຸດອາດຕະມາຂໍອວຍພອນໄຊໃຫ້ຍາດໂຍມເບິດທຸກຄົນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ກ້າກຸ່ງຮຸ່ງເຮືອງ ສາທຸ ຈະເລີນພອນ.